ສະຫະພັນແມ່ຍິງຮາກຖານບໍລິສັດເບຍລາວຈຳກັດ ໄດ້ຈັດກິດຈະກຳສະເຫຼີມສະຫຼອງຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 116 ປີ. ເນື່ອງໃນໂອກາດວັນແມ່ຍິງສາກົນປີນີ້ຄົບຮອບ 116 ປີ, ໃນທົ່ວໂລກໄດ້ພ້ອມກັນຈັດກິດຈະກຳເພື່ອຫວນຄືນປະຫວັດສາດ ວັນທີ່ມີຄວາມໝາຍຄວາມສຳຄັນຂອງເອື້ອຍນ້ອງແມ່ຍິງສາກົນ. ເຊັ່ນດຽວກັບບໍລິສັດເບຍລາວ, ຄະນະສະຫະພັນແມ່ຍິງບໍລິສັດເບຍລາວ ໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນແມ່ຍິງສາກົນ. ໃຫ້ກຽດເຂົ້າຮ່ວມມີທ່ານນາງ ມະນີວອນ ວົງໄຊ ປະທານສະຫະພັນແມ່ຍິງກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສິດທິໄຊ ເກດຕະວົງ ອຳນວຍການຝ່າຍກິດຈະການອົງກອນສັງຄົມ ແລະ ຄວາມຍືນຍົງ, ພ້ອມດ້ວຍຄະນະອຳນວຍການບໍລິສັດເບຍລາວຈຳກັດ ຕາງໜ້າສາມອົງການຈັດຕັ້ງເຂົ້າຮ່ວມ. ໃນພິທີ ທ່ານນາງ ວັນດາລີ ສີສຸວັນນະສຸກ ປະທານສະຫະພັນແມ່ຍິງຮາກຖານບໍລິສັດເບຍລາວ ທັງເປັນອຳນວຍການຝ່າຍກົດໝາຍ ແລະ ພົວພັນລັດຖະບານ ໄດ້ຜ່ານສະຫຼຸບວຽກງານການເຄື່ອນໄຫວຂອງເອື້ອຍນ້ອງສະມາຊິກແມ່ຍິງພາຍໃນບໍລິສັດເບຍລາວ, ມີສະມາຊິກເອື້ອຍນ້ອງແມ່ຍິງ 250 ກວ່າຄົນ. ຕະຫຼອດໄລຍະ 1 ປີຜ່ານມາ, ໂດຍການຜັນຂະຫຍາຍຕາມທິດທາງຂອງຂັ້ນເທິງ ກໍຄືທາງສະຫະພັນແມ່ຍິງກະຊວງວາງອອກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ, ເຮັດໃຫ້ເອື້ອຍນ້ອງແມ່ຍິງໄດ້ມີບາດກ້າວຂະຫຍາຍຕົວ ໂດຍກວມເອົາ 40 ສ່ວນຮ້ອຍໃນຫຼາຍຕຳແໜ່ງງານ, ໂດຍໄດ້ປະກອບສ່ວນຢ່າງຕັ້ງໜ້າໃນທຸກຂະບວນການ ແລະ ວຽກງານອື່ນໆ. ບໍລິສັດເບຍລາວເຮົາເປັນບໍລິສັດຮ່ວມຫຸ້ນລະຫວ່າງລັດຖະບານແຫ່ງ ສສປ ລາວ ຕາງໜ້າໂດຍກະຊວງການເງິນເນາະ ກັບຄາວສເບີກ. ແນ່ນອນວ່າທາງຄາວສເບີກເອງເພິ່ນກໍມີລະບຽບການໃນການດຳເນີນທຸລະກິດ, ແຕ່ເຖິງແນວໃດກໍຕາມ ລະບຽບການດັ່ງກ່າວນີ້ແມ່ນສອດຄ່ອງກັບແນວທາງ ແລະ ນະໂຍບາຍຂອງລັດຖະບານວ່າດ້ວຍການສົ່ງເສີມພາລະບົດບາດຂອງແມ່ຍິງ. ແຕ່ສິ່ງທີ່ສຳຄັນທີ່ສຸດ ສົ່ງເສີມບົດບາດໃນທີ່ນີ້ກໍຄືທາງບໍລິສັດເຮົາໄດ້ສົ່ງເສີມໃຫ້ພະນັກງານຂອງພວກເຮົາໃຫ້ມີຄວາມຮູ້, ຄວາມສາມາດ ແລະ ມີປະສົບການ ເພື່ອເຮັດຈັ່ງໃດໃຫ້ການພັດທະນາບໍລິສັດຂອງພວກເຮົາ ຫຼືວ່າການເຮັດແນວໃດໃຫ້ບໍລິສັດໄດ້ຮັບປະສົບຜົນສຳເລັດນີ້ ແມ່ນໄດ້ມາຈາກຜົນງານຂອງບໍ່ວ່າຈະເປັນເພດຍິງ ຫຼື ເພດຊາຍ, ເພາະວ່າພວກເຮົາຈະບໍ່ມີການແຍກລະຫວ່າງເພດຍິງ ຫຼື ເພດຊາຍ. ສິ່ງທີ່ສຳຄັນທີ່ສຸດໃນບໍລິສັດເຮົາກໍຄືຄວາມສາມາດ. ສະນັ້ນເປັນຫຍັງເພິ່ນຈຶ່ງຜັກດັນໃຫ້ແມ່ຍິງເຮົາຫັ້ນນະ ໃຫ້ມີຄວາມສາມາດ, ສົ່ງໄປຝຶກອົບຮົມ, ໃຫ້ເຂົ້າກອງປະຊຸມ, ໃຫ້ໄປຕ່າງປະເທດ, ໃຫ້ເຮັດວຽກກັບຫຼາຍໆພາກສ່ວນ, ເພື່ອເຮັດຈັ່ງໃດໃຫ້ແມ່ຍິງເຮົາມີຄວາມສາມາດທຽບເທົ່າກັບຜູ້ຊາຍ ແລະ ພ້ອມຈະເຮັດວຽກຄຽງບ່າຄຽງໄຫຼ່ກັບຜູ້ຊາຍ. ເຈົ້າ. ວັນດັ່ງກ່າວນະແມ່ນມີຄວາມສຳຄັນຫຼາຍ ເນື່ອງຈາກວ່າເປັນວັນສະຫຼອງຄົບຮອບວັນແມ່ຍິງສາກົນຄົບຮອບ 116 ປີ. ຊຶ່ງວັນດັ່ງກ່າວມັນບໍ່ໄດ້ເປັນພຽງແຕ່ວ່າເປັນການມອບດອກໄມ້ໃຫ້ແມ່ຍິງເທົ່ານັ້ນເນາະ, ແຕ່ມັນເປັນການລະລຶກເຖິງການຕໍ່ສູ້ຂອງອ້າຍນ້ອງຍິງທີ່ວ່າໄດ້ສິດໃນການທີ່ວ່າໃຫ້ເທົ່າທຽມກັນກັບເພດຊາຍ. ສະນັ້ນໃນ ສປປ ລາວເອງ ການສະເຫຼີມສະຫຼອງວັນແມ່ຍິງສາກົນ ພວກເຮົາກໍລະລຶກເຖິງການຕໍ່ສູ້ກູ້ຊາດທີ່ວ່າອ້າຍເອື້ອຍນ້ອງຍິງໄດ້ປະກອບສ່ວນເຂົ້າໃນການຕໍ່ສູ້ກູ້ຊາດເນາະ. ນອກຈາກນັ້ນ ອ້າຍນ້ອງຍິງເຮົາເອງກໍຍັງໄດ້ດູແລຄອບຄົວ, ເບິ່ງແຍງຄອບຄົວ ເຈົ້າ. ຕັ້ງແຕ່ໃດມາເນາະ ບໍລິສັດເບຍລາວນີ້ມີນະໂຍບາຍສົ່ງເສີມເອື້ອຍນ້ອງແມ່ຍິງເຮົາຢ່າງຊັດເຈນເນາະ. ພວກເຮົາມີກອງທຶນຊ່ວຍເຫຼືອເຊິ່ງກັນແລະກັນເນາະ, ກໍມີກອງທຶນຂອງກຳມະບານ, ຊາວໜຸ່ມ, ແມ່ຍິງ, ໝາຍຄວາມວ່າສາມອົງການຈັດຕັ້ງທີ່ພາຍໃຕ້ການນຳພາຂອງພັກນີ້ນະ, ພວກເຂົາເຈົ້າມີທັງປັດໄຈທີ່ພຽບພ້ອມທີ່ຈະໄດ້ເຄື່ອນໄຫວຢູ່ທາງນອກ ກໍຄືພາຍໃນບໍລິສັດ ແລະ ພິເສດບໍລິສັດເບຍລາວນີ້ ບໍລິສັດໄດ້ຈັດແຈງງົບປະມານຈຳນວນໜຶ່ງໃຫ້ສະເພາະສາມອົງການຈັດຕັ້ງນີ້ໄປເຄື່ອນໄຫວ. ເວລາເຂົາເຈົ້າໄປເຄື່ອນໄຫວກິດຈະກຳຕ່າງໆ ບໍ່ວ່າຈະເປັນເຄື່ອນໄຫວກິລາ, ບໍ່ວ່າຈະເປັນການຟັງປາຖະກະຖາ, ຊຸມນຸມຕ່າງໆເນາະ ຫຼືງານໃຫຍ່ໆສຳຄັນຕ່າງໆຫັ້ນ, ບໍລິສັດໄດ້ມີງົບປະມານຈຳນວນໜຶ່ງໃຫ້ແມ່ຍິງຂອງພວກເຮົານີ້ ຫຼືສາມອົງການຈັດຕັ້ງນີ້ໄປເຄື່ອນໄຫວເນາະ ແລະ ການໄດ້ຮັບເປົ້າໝາຍຈາກບໍລິສັດໃນເຄືອ ກໍຄືເອື້ອຍນ້ອງແມ່ຍິງຂອງພວກເຮົານີ້. ຕົວຢ່າງວ່າ ຈຳນວນຜູ້ບໍລິຫານນີ້ນະ ເປີເຊັນເຕຈຂອງເອື້ອຍນ້ອງແມ່ຍິງຢູ່ໃນຄະນະບໍລິຫານສູງສຸດຂອງບໍລິສັດນີ້ມີເຖິງ 40 ເປີເຊັນເນາະ ແລະ ແຕ່ຫັ້ນກະກະຈາຍໄປຈາກຂັ້ນເທິງສຸດ ກະມາຂັ້ນລະດັບກາງເນາະ ແລະ ກະຂັ້ນລະດັບກາງ ລະດັບລ່າງ. ໝາຍຄວາມວ່າ ການແບ່ງສັດສ່ວນຂອງເອື້ອຍນ້ອງແມ່ຍິງຢູ່ໃນຈຸດຕ່າງໆ ແລະ ບໍ່ວ່າແຕ່ເປັນການຜະລິດ ຫຼືວ່າການບໍລິຫານຈັດການຕ່າງໆ ຫຼືຂັ້ນແມເນເຈີ ຫຼືຂັ້ນໄດເຣັກເຕີນີ້ແມ່ນຊັດເຈນຫຼາຍເນາະ. ອັນນີ້ມັນເປັນພັນທະທີ່ທາງບໍລິສັດຂອງພວກເຮົາຕ້ອງໄດ້ປະຕິບັດໃຫ້ມັນໄດ້ 100 ເປີເຊັນ. ພ້ອມນີ້ ພາຍໃນງານໄດ້ເປີດເວທີເສວະນາພາຍໃຕ້ຫົວຂໍ້ ພາລະບົດບາດຂອງແມ່ຍິງຕໍ່ກັບຜົນສຳເລັດຂອງອົງກອນ ເປັນການເປີດໂອກາດໃຫ້ເອື້ອຍນ້ອງແມ່ຍິງໄດ້ແລກປ່ຽນບົດຮຽນ ແລະ ກ້າສະແດງອອກຄວາມຄິດເທິງເວທີ. ງານຄັ້ງນີ້ໄດ້ມີການວາງສະແດງຫຼາກຫຼາຍຜະລິດຕະພັນ ເປັນຜົນງານຂອງເອື້ອຍນ້ອງແມ່ຍິງຈາກຫົວໜ່ວຍທຸລະກິດທີ່ປິ່ນອ້ອມອີກດ້ວຍ.